ເພື່ອນໆ ສາວໂສດທັງຫຼາຍ ແລະນີ້ກໍເປັນ ເຮົາກໍໄດ້ເກັບພາບບັນຍາກາດການເດີນທີ່ສວນ ເຊິ່ງເນື້ອທີ່ຕອນນີ້ກໍມີເນື້ອທີ່ຢູ່ 10 ໄຮ່ ເຮົາຈະເຮັດໝາກປາຢູ່ 1 ໄຮ່ ເບິ່ງຄັນເປັນເບິ່ງ ເຮົາກໍຈະໄດ້ມີການປັບ ໂດຍການຂຸດບໍ່ປາ ແລ້ວນຳດິນຂຶ້ນມາຖົມ ຖົມນາ ໃຫ້ມັນເປັນພື້ນທີ່ສູງ ເພື່ອອະນາຄົດຈະໄດ້ມີຄວາມໝັ້ນຄົງໃນຊີວິດ. ເຊິ່ງເນື້ອທີ່ໂຕນີ້ເຮົາກໍໄດ້ໄປຊື້ເປັນເນື້ອທີ່ນາຢູ່ບ້ານໜອງແຄນ ເມືອງປາກງື່ມ ເຊິ່ງຫ່າງຈາກນະຄອນຫຼວງວຽງຈັນໄປປະມານ 60 ປະມານ ແລະນີ້ກໍເປັນເນື້ອທີ່ ພໍດີຄັນນາທີສອງ ເຮົາຈະຂຸດໄປເປັນລົດປະມານ 3 ໄຮ່ ແລະນີ້ກໍແມ່ນເຮືອນທີ່ເຮົາຊື້ເປັນເຮືອນເກົ່າ ແລ້ວເຮົານຳມາຣີໂນເວດໃໝ່. ເຊິ່ງມູນຄ່າໃນການຈົກນ້ຳປາໃນຄັ້ງນີ້ແມ່ນ 30 ລ້ານກີບ ໃຊ້ເວລາຢູ່ 2 ວັນ. ອັນນີ້ແມ່ນໄຮ່ທີສອງນີ້ລະ ຝາກ ກະຖົມແຕ່ນີ້ລະ ກົດຕິດຕາມຜົນງານຂອງ ຖົມແຕ່ນີ້ໄປ ແລ້ວກະໄປຮອດເຮືອນຫຼັງນັ້ນຫັ້ນ. ຜູ້ໃດຢາກຈະມີແຜນ ແລ້ວກະຖົມເດີ່ນບໍລິເວນນີ້ນີ້ ສ້າງບ້ານສວນເພື່ອຄວາມໝັ້ນຄົງ ເພື່ອແຫຼ່ງອາຫານ ຜັກຄັນນາເກົ່າກໍໄດ້. ຈະໄດ້ມີບ່ອນຢູ່ ບ່ອນຫາປາ ຫາພືດຜັກ ໜໍ່ໄມ້ສວນຄົວ ໂດຍທີ່ຈະບໍ່ຕ້ອງເຮັດງານໜັກໄປຕະຫຼອດຊີວິດ. ແລະນີ້ກໍເປັນພາບບັນຍາກາດລວມຂອງເນື້ອທີ່ດິນຂອງເຮົາ. ຂະໜາດຂອງໜອງແມ່ນຄວາມເລິກຢູ່ 3 ແມັດ ເນື້ອທີ່ປະມານ 1 ໄຮ່ທີ່ເຮົາຈົກໜອງລົງໄປ. ຫຼັງຈາກທີ່ເຮົາໄດ້ຈົກສຳເລັດແລ້ວ ກໍຈະໄດ້ມີການໂຮຍປູນຂາວເພື່ອຂ້າເຊື້ອ ແລະນີ້ກໍເປັນພາບບັນຍາກາດທີ່ເຮົາຖົມດິນຍິ່ງຂຶ້ນ ແລະນີ້ກໍເປັນສະພາບທີ່ເຮົາໄດ້ຖົມ.